ປັດຈຸບັນນີ້ນະຄອນຫຼວງວຽງຈັນໄດ້ມີການປ່ຽນທິດທາງການສັນຈອນແລ້ວໃນເກົ້າເສັ້ນທາງ, ເຊິ່ງທາງເຈົ້າໜ້າທີ່ຕຳຫຼວດຈະລາຈອນກໍໄດ້ລົງແນະນຳໃຫ້ແກ່ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈ. ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນໄດ້ລົງໂຄສະນາແນະນຳແກ່ຜູ້ໃຊ້ລົດໃຊ້ຖະໜົນ ກ່ຽວກັບການປ່ຽນທິດທາງການສັນຈອນຄືນໃໝ່ໃນຕົວເມືອງນະຄອນຫຼວງວຽງຈັນ ຈຳນວນເກົ້າເສັ້ນທາງ, ຊຶ່ງໄດ້ເລີ່ມປະຕິບັດແຕ່ວັນທີ 28 ກຸມພາເປັນຕົ້ນມາ, ເພື່ອໃຫ້ປະຊາຊົນໄດ້ຮັບຮູ້ເຂົ້າໃຈ ແລະ ປະຕິບັດໃຫ້ຖືກຕ້ອງ. ສຳລັບມື້ນີ້ ພາຍໃນທິດນີ້ ຂໍໃຫ້ບັນດາທ່ານອົດທົນແທ້ໆເນາະ, ໃຫ້ຄ່ອຍໄປຄ່ອຍມາ, ໃຫ້ປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດເນາະ. ຜູ້ໃດບໍ່ທັນໄດ້ລຶ້ງ, ຜູ້ໃດບໍ່ທັນໄດ້ຮູ້, ກໍຂໍໃຫ້ບັນດາທ່ານບອກຕໍ່ໆກັນໄປເນາະ ເພື່ອເປັນການສື່ສານໃຫ້ທຸກໆຄົນໄດ້ຮັບຮູ້ໄດ້ຮັບຊາບ ແລະ ກໍຂໍໃຫ້ທຸກຄົນປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດເນາະ ຂອງການປ່ຽນທິດທາງການສັນຈອນເນາະ. ອາດຈະເປັນເລື່ອງໃໝ່ສຳລັບບາງຄົນເນາະ, ບາງຄົນກໍຮູ້ແລ້ວ, ບາງຄົນກໍຍັງບໍ່ໄດ້ຮູ້. ສະນັ້ນກໍຂໍໃຫ້ບັນດາທ່ານບອກຕໍ່ໆກັນໄປ ໃຫ້ເອົາໃຈໃສ່ປະຕິບັດຕາມປະກາດແຈ້ງການ, ໃຫ້ເອົາໃຈໃສ່ປະຕິບັດຕາມປ້າຍສັນຍານການຈະລາຈອນ, ເຄື່ອງໝາຍການຈະລາຈອນທີ່ໄດ້ແຕ້ມໝາຍໄວ້ຢູ່ຕາມໜ້າທາງ, ຂໍໃຫ້ບັນດາທ່ານປະຕິບັດຕາມນັ້ນຢ່າງເຂັ້ມງວດເນາະ. ຖືວ່າມາເຖິງເວລານີ້ ມັນຮອດເວລາທີ່ພວກເຮົາທຸກຄົນຈະຕ້ອງໄດ້ເອົາໃຈໃສ່ປະຕິບັດຕາມກົດລະບຽບການສັນຈອນຢ່າງເຂັ້ມງວດ. ພວກເຮົາຈະເຮັດຄືເກົ່າບໍ່ໄດ້ແລ້ວບັນດາທ່ານ, ເພາະວ່າລົດເພີ່ມຂຶ້ນແຕ່ລະມື້, ລົດຫຼາຍ, ການສັນຈອນແອອັດ, ມີນັກຂັບຂີ່ຈຳນວນໜຶ່ງລະເມີດກົດຈະລາຈອນ, ເຮັດໃຫ້ມີອຸບັດຕິເຫດລົດຕຳກັນເກີດຂຶ້ນໃນແຕ່ລະວັນເນາະ. ອັນນີ້ແມ່ນເປັນບັນຫາທີ່ໜັກໜ່ວງສຳລັບທາງການ. ສະນັ້ນ ເພື່ອຫຼຸດຜ່ອນບັນຫາການຈະລາຈອນແອອັດ ແລະ ຫຼຸດຜ່ອນຕົວເລກການເສຍຊີວິດທີ່ເກີດມາຈາກອຸບັດຕິເຫດໃນແຕ່ລະມື້ນີ້ເນາະ, ທາງການມີຄວາມຈຳເປັນຕ້ອງໄດ້ມີການຮ່າງລະບຽບ, ມີການຈັດການສັນຈອນຄືນໃໝ່ທັງໝົດຢູ່ໃນນະຄອນຫຼວງວຽງຈັນຂອງພວກເຮົາ, ເພື່ອໃຫ້ທຸກຢ່າງເປັນໄປຕາມແຜນ ແລະ ກໍເພື່ອກຽມຮອງຮັບການເຕີບໂຕຂອງນະຄອນຫຼວງວຽງຈັນຂອງພວກເຮົາໃນອະນາຄົດນີ້ເນາະ. ສະນັ້ນ ພວກເຮົາມີຄວາມຈຳເປັນຕ້ອງໄດ້ເຂັ້ມງວດຕໍ່ການສັນຈອນຢູ່ຕາມສາຍທາງໃນນະຄອນຫຼວງວຽງຈັນ, ຈຶ່ງຂໍຮຽກຮ້ອງບັນດາທ່ານ ພໍ່ແມ່ພີ່ນ້ອງໃຫ້ເອົາໃຈໃສ່ປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດແທ້ໆເນາະ. ສຳລັບເກົ້າເສັ້ນທາງທີ່ປ່ຽນທິດທາງການສັນຈອນຄືນໃໝ່ປະກອບມີຄື ໜຶ່ງ ຖະໜົນດອນຈັນແຄມຂອງ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ ສີ່ແຍກວິທະຍາໄລເຕັກນິກລາວເຢຍລະມັນ, ຈາກເດີມເປັນການສັນຈອນທິດທາງດຽວ ປ່ຽນມາເປັນສອງທິດທາງ. ສອງ ຖະໜົນຟ້າງຸ່ມ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາຂຶ້ນ, ໄດ້ປ່ຽນມາເປັນທິດທາງຂາລົງ, ຜູ້ໃຊ້ລົດໃຊ້ຖະໜົນຕ້ອງຂັບຂີ່ລ່ອງລົງມາຈາກແຍກປາກປ່າສັກ ຫາຖະໜົນທ່າເດື່ອ. ສາມ ຖະໜົນເຈົ້າອະນຸ ເລີ່ມແຕ່ສີ່ແຍກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມ, ຈາກເດີມເປັນການສັນຈອນທິດທາງດຽວຂາລົງ, ປັດຈຸບັນໄດ້ປ່ຽນມາເປັນທິດທາງດຽວຂາຂຶ້ນ, ຈາກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມເທົ່ານັ້ນ. ສີ່ ຖະໜົນຝຣັ່ງຊົວຢິນ ເລີ່ມແຕ່ຖະໜົນຟ້າງຸ່ມ ຫາຖະໜົນເສດຖາທິລາດ, ຈາກເດີມເປັນການສັນຈອນທິດທາງດຽວ ໄດ້ປ່ຽນມາເປັນສອງທິດທາງ. ຫ້າ ຖະໜົນໜໍ່ແກ້ວກຸມມານ ເລີ່ມແຕ່ຖະໜົນຟ້າງຸ່ມ ຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ໄດ້ປ່ຽນມາເປັນສອງທິດທາງ. ຫົກ ຖະໜົນມານທາຕຸລາດ ເລີ່ມແຕ່ຖະໜົນຟ້າງຸ່ມ ຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ໄດ້ປ່ຽນມາເປັນສອງທິດທາງ. ເຈັດ ຖະໜົນກາລິນີ ໜ້າສະຖານທູດຝຣັ່ງ ເລີ່ມແຕ່ຖະໜົນເສດຖາທິລາດ ຫາຖະໜົນຄູວຽງ, ຈາກເດີມເປັນການສັນຈອນທິດທາງດຽວຂາລົງ, ປັດຈຸບັນໄດ້ມີການປັບປຸງໃຫ້ເປັນການສັນຈອນສອງທິດທາງ, ຜູ້ນຳໃຊ້ລົດໃຊ້ຖະໜົນສາມາດຂັບຂີ່ສວນທາງກັນໄດ້, ແຕ່ຫ້າມລ້ຽວຂວາຂຶ້ນໄປທາງຫໍພະແກ້ວ, ໃຫ້ລ້ຽວຊ້າຍລົງມາທາງວັດສີເມືອງ. ແປດ ຖະໜົນມະໂຫສົດ ເລີ່ມແຕ່ໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ ໄດ້ເພີ່ມຊ່ອງທາງການສັນຈອນໄປມາ ເປັນການສັນຈອນສອງທິດທາງ, ນຳໃຊ້ສະເພາະລົດເມ BRT ໃຫ້ສາມາດຂັບຂີ່ໄດ້ສອງທິດທາງ ຂຶ້ນລົງໄດ້, ແຕ່ສຳລັບລົດທົ່ວໄປແມ່ນນຳໃຊ້ທິດທາງດຽວ, ນຳໃຊ້ເລນເບື້ອງຂວາມື, ສາມາດຂັບຂີ່ຂຶ້ນໄປຈາກໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ. ເກົ້າ ຖະໜົນທີ່ລົດເມດ່ວນ BRT ແລ່ນສວນທິດທາງກັບການສັນຈອນທົ່ວໄປ ແມ່ນເລີ່ມແຕ່ສີ່ແຍກແພດສາດ, ຖະໜົນສາມແສນໄທ ແລະ ເຂົ້າສູ່ຖະໜົນມະໂຫສົດ, ສືບຕໍ່ແລ່ນສອງທິດທາງ ໄປຖະໜົນເສດຖາທິລາດ ຮອດວັດອິນແປງ, ສືບຕໍ່ແລ່ນໄປຖະໜົນສຸພານຸວົງ, ລ້ຽວຂວາໄປຫາຖະໜົນສີ່ທ່ານ ແລະ ລ້ຽວຊ້າຍຂຶ້ນໄປຫາຖະໜົນສາມແສນໄທ, ແລ້ວຂັບຂີ່ໄປຕາມເສັ້ນທາງຂອງລົດເມ BRT.